ໃນລະຫວ່າງວັນທີ 3 ຫາ 4 ກໍລະກົດ 2026 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ໄດ້ຈັດກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງໂດຍທຶນຂອງລັດ ສະບັບປັບປຸງ ທີ່ແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ, ມີທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະພາແຫ່ງຊາດ, ກະຊວງຍຸຕິທຳ, ກະຊວງການເງິນ, ທະນາຄານແຫ່ງ ສປປ ລາວ, ອົງການສະຫະປະຊາຊາດເພື່ອການພັດທະນາ, ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ວຽກງານຈັດຊື້ຈັດຈ້າງໂດຍທຶນຂອງລັດ ເປັນວຽກງານໃນການບໍລິຫານຈັດການ ໂດຍມີຄວາມໝາຍ ແລະ ຄວາມສຳຄັນຫຼາຍ, ບໍ່ແມ່ນພຽງແຕ່ການຈ່າຍເງິນເພື່ອຊື້ວັດຖຸເຄື່ອງຂອງ ຫຼື ຈ້າງບໍລິການເທົ່ານັ້ນ, ແຕ່ມັນແມ່ນການບໍລິຫານງົບປະມານໃຫ້ເກີດຜົນປະໂຫຍດສູງສຸດ, ເຊິ່ງຈະເຮັດໃຫ້ການຈັດຕັ້ງໄດ້ຮັບສິນຄ້າ ແລະ ບໍລິການທີ່ມີຄຸນນະພາບທີ່ດີທີ່ສຸດ ໃນລາຄາທີ່ສົມເຫດສົມຜົນ, ຫຼຸດຜ່ອນການຟຸມເຟືອຍ, ທັງເປັນການອຳນວຍໃຫ້ພາກທຸລະກິດພາຍໃນປະເທດໄດ້ມີສ່ວນຮ່ວມ ແລະ ແຂ່ງຂັນກັນຕາມກົນໄກເສດຖະກິດຕະຫຼາດ, ປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ.